ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ມາພໍ້ກັບບ່າວໄມສາຍດ່ວນ ຍາມກາງຄືນພີ່ນ້ອງ. ເຂົ້າໃນເມືອງມານີ້ ຫອຍແຄງ ຫອຍແຄງຊ່ຳໆເລີຍນີ້ ແຄງເລືອດ ຫອຍແຄງເລືອດ. ມາກິນເຂົ້າແລງນຳກັນພີ່ນ້ອງ. ນີ້ມີຜັກຫອມປ້ອມ ຜັກສະຫຼັດ ໝາກຫະ ແລ້ວກະໝາກພິກໃຫຍ່ເນາະ ແລ້ວກະໝາກຖົ່ວເນາະ ນີ້ແຈ່ວຊີຟູດເນາະ. ມື້ນີ້ບ່າວໄມຊິມາກິນກັບເຂົ້າໜຽວເດີ ມື້ນີ້ເດີ ກິນຫອຍກັບເຂົ້າໜຽວພີ່ນ້ອງ. ມາ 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 ເບິດສູ່ຄູ່ສູ່ຄົນ ມາກິນນຳກັນ ແຊບໆໂລດນີ້. ມາ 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 ເບິ່ງ ລອງເບິ່ງກ່ອນ. ດົນແລ້ວບໍ່ໄດ້ພໍ້ຫອຍແນວນີ້. ຄລິບແຈ້ງເກີດບ່າວໄມສາຍດ່ວນກະຫອຍຄືກັນເດີພີ່ນ້ອງເດີ. ຄັກອີ່ຫຼີ ກິນກັບເຂົ້າ ນ້ຳເມືອງ ຜັກຄືເກົ່າແຫຼະ ໃນສວນເຮົາ. ເລືອດຍັງຊ່ຳໆໜຶ່ງພີ່ນ້ອງເອີຍ. ຊື້ມາກິໂລໜຶ່ງ ຫອຍນີ້ ເພາະວ່າບ້ານເຮົາມັນບໍ່ມີເດ້ ຕ້ອງໄປສັ່ງ ສັ່ງກັບບັກດົນໆ ຊ້ຳຊິມາຮອດ. ລືມແນວໜຶ່ງພີ່ນ້ອງເອີຍ ລືມເຂົ້າປຸ້ນ ລືມເຂົ້າປຸ້ນ ລືມແທ້ລືມວ່າ. ຟ້າວແດ່ ວຽກກໍຫຼາຍ. ຄລິບນີ້ຊິພະຍາຍາມບໍ່ເອົາຍາວເດີພີ່ນ້ອງເນາະ. ຄຳໃຫຍ່ ກຸບດີຂະໜາດພີ່ນ້ອງເອີຍ. ເບິ່ງໆ ພີ່ນ້ອງ. ລົງໄວ້ນີ້. ເຂົ້າກັນດຳເດີ. ສະເຫຼີຍລົງຫັ້ນບໍ່ ຈວດຕົວະ. ບັກພິກຫວານ. ລອງມາເດີພີ່ນ້ອງ ກິນໃສ່ກັບເຂົ້າກໍຄັກຄືກັນ. ໂອ້ ຍັງເຕັມຖາດ. ຢາກພໍ້ໂຕແປດໜ່ວຍ ເກົ້າໜ່ວຍໂລ ບໍ່ມີບ້ານເຮົາ ບໍ່ມີຫອຍໃຫຍ່. ໂອ້ ລົດອີ່ຫຍັງເດ້ເນາະ ເຮືອນຈົນຕີງ. ເບິ່ງ ແກະໃຫ້ເບິ່ງກ່ອນ. ນີ້ ຊ່ຳໆ ອອກຕອງເລີຍ. FC ທາງເມືອງຕຸ້ມລານ ເພິ່ນພໍ້ກັບບ່າວໄໝ ເພິ່ນບອກວ່າ ບ່າວໄໝ ຈັກມື້ກິນເຂົ້າປຽກໃຫ້ເບິ່ງແດ່ນາ ວ່າຊັ້ນ. ບ່າວໄໝກໍເລີຍຕອບໄປວ່າ ມັນຊິບໍ່ລວກປາກບໍ່ລະ? ມື້ໜ້າເດີ ຊິຈັດໃຫ້ເດີ FC ເດີ ໃຈເຢັນເດີ. ໃຫ້ເປີດເມືອງສາທາລະນະສຸກແລ້ວກ່ອນ ຊິຈັດໃຫ້ປີໃໝ່ເດີເນາະ. ສຳລັບຄລິບນີ້ ຊິຝາກພີ່ຝາກນ້ອງໄວ້ພຽງເທົ່ານີ້ເດີ. ມື້ໜ້າພໍ້ກັນໃໝ່ກັບບ່າວໄໝສາຍດ່ວນ. ຂອບອົກຂອບໃຈເປັນພິເສດພິເສດສຳລັບຜູ້ຕິດຕາມບ່າວໄໝເນາະ, ກົດໄລ ກົດແຊ ກົດກະດິ່ງແຈ້ງເຕືອນມາຕະຫຼອດເນາະ. ຂໍຂອບອົກຂອບໃຈເປັນພິເສດພິເສດເນາະ. ໂອກາດໜ້າພໍ້ກັນໃໝ່ກັບບ່າວໄໝສາຍດ່ວນ. ສຳລັບມື້ນີ້ກ່າວຄຳວ່າ ບາຍບາຍ ສະບາຍດີ.